ບາຍດີລູກຄ້າ ມື້ນີ້ພໍ່ຄ້າຈະມາຣີວິວເຄື່ອງໃຫ້ເບິ່ງເດີ. ຈະມີ K2 ກັບໂຕອັນນ່າ ຕາຕິໂກ້ ອອກໃໝ່ລ່າສຸດປີ 2026 ນີ້. ໂຕນີ້ເປັນໂຕ K2 ອັນ K2 ໄຊງ່ອນນະ ໂຕນີ້ນະ ເປັນ K2 ໄຊງ່ອນ. ໂຕນີ້ເປັນໂຕ K2 ວາວປັບນອກ. ເຄື່ອງມາຊຸດນີ້ ກ້ອງສ່ອງຈະເປັນໂຕຂະໜາດສູງເດີ ກ້ອງສ່ອງຈະເປັນໂຕກ້ອງຂະໜາດເປັນ 6-24 ຄູນໃຫ້ 42 ເດີ ໂຕນີ້ເດ້ ເປັນໂຕຂະໜາດສູງ. ແລ້ວກະໂຕຖັງລົມມັນຈະໃສ່ເປັນຖັງອາລູ ຖັງອາລູ ຖັງ 0.42 ຖັງອາລູ 0.42 ແລ້ວກະວາວຫັ້ນຈະໃສ່ເປັນວາວໃຫຍ່ ວາວປັບນອກນະ ໂຕວາວປັບນອກ. ໂຕລາວຫັ້ນກໍຈະໃສ່ເປັນລາວ TK ຮົງກົງ ລາວຫັ້ນລາວຍາວ 50 ເຊັນ ລາວ 12 ກຽວ ລາວມີຮັບປະກັນໃຫ້ລູກຄ້າ 6 ເດືອນ. ລາວຫັ້ນໂຕ 10 ກຽວ ຫຼືວ່າ 12 ກຽວ ອັນພໍ່ຄ້າກໍມີ ຖ້າວ່າລູກຄ້າຢາກໃຫ້ໃສ່ໂຕໃດກໍມີ. ເຄື່ອງເປັນເຄື່ອງມືເດີ ເຄື່ອງມືໜ່ວຍໃໝ່ເລີຍ ບໍ່ໄດ້ຫາປະກອບແລ້ວ ຍັງບໍ່ໄດ້ຍິງຈັກບາດເລີຍ. ແລ້ວກໍເຄື່ອງກໍມີເກັບປາຍທາງໃຫ້ລູກຄ້າ ທາງໄທນີ້ສາມາດພັບໄດ້ດຶງໄດ້. ໂຕນີ້ເປັນໂຕ K2 ຂອງໄຊງ່ອນນະ K2 ໄຊງ່ອນ ວາວປັບນອກ ໃສ່ວາວເປັນວາວປັບນອກ ກ້ອງສ່ອງເປັນໂຕຂະໜາດສູງ. ຕໍ່ໄປໂຕນີ້ຈະເປັນໂຕ K2 ວາວປັບໃນນະ ວາວເຊັບພັນ K2 ວາວເຊັບພັນ. ກະບອກນີ້ກ້ອງສ່ອງກໍຈະໃສ່ເປັນກ້ອງ Discovery ຂະໜາດຂອງກ້ອງແມ່ນ 6-24 ຄູນໃຫ້ 42 ເປັນໂຕຂະໜາດສູງ. ກ້ອງໂຕນີ້ຈະໃຫຍ່ກວ່າ ແລ້ວກໍຈະຍາວກວ່າ. ແລ້ວກໍຖັງລົມຈະໃສ່ເປັນຖັງອາລູ 0.42 ວາວຫັ້ນຈະໃສ່ເປັນວາວປັບໃນ ວາວເຊັບພັນ. ສ່ວນໂຕລາວຫັ້ນຈະໃສ່ເປັນລາວ TK ຮົງກົງ ລາວຫັ້ນລາວຍາວ 50 ເຊັນ ແລ້ວລາວ 12 ກຽວ ລາວເປັນລາວເຫຼັກ ລາວເບີ 2 ເດີ ລາວມີຮັບປະກັນໃຫ້ລູກຄ້າ 6 ເດືອນ. ໂຕນີ້ກໍສາມາດພັບໄດ້ດຶງໄດ້ນະ ດຶງແລ້ວກໍພັບໃຫ້. ເຄື່ອງນີ້ມີເກັບປາຍທາງໃຫ້ລູກຄ້າເດີ ເຄື່ອງນະ. ຖ້າວ່າລູກຄ້າຢາກຮູ້ລາຍລະອຽດ ຢາກສອບຖາມອີ່ຫຍັງກໍມີແຕ່ຕິດຕໍ່ພໍ່ຄ້າທາງເບີແອັບນະ. ຕໍ່ໄປໂຕນີ້ຈະເປັນໂຕຕາຕິໂກ້ອອກໃໝ່ປີ 2026 ເລີຍ ໂຕນີ້ນະ. ໃຫ້ລູກຄ້າສັງເກດເບິ່ງອັນແຕ່ລະຈຸດຫັ້ນນະ ຂອງປີ 2025 ກັບ 24 ມັນຈະບໍ່ຄືນີ້. ມັນຈະເປັນ ແຕ່ລະຈຸດນີ້ມັນຈະບໍ່ໄດ້ຄືກັນເດີ ໂຕ 25 ກັບ 26 ຫັ້ນນະ ຈະຕ່າງກັນ. ແລ້ວກໍໂຕ 26 ນີ້ ໂຕ 26 ນີ້ເຂົາເຈົ້າເຮັດມາໂຕຊຸດຍິງຈະນ້ອຍກວ່າໜ້ອຍໜຶ່ງ ຊຸດຍິງຈະນ້ອຍກວ່າ ນ້ຳໜັກຈະເບົາກວ່າໜ້ອຍໜຶ່ງ. ໂຕນີ້ຈະໃສ່ເປັນຕາຕິໂກ້ ໃສ່ເປັນຖັງອາລູ ກ້ອງ Discovery ກ້ອງກໍໃສ່ເປັນກ້ອງອັນ ຂະໜາດກ້ອງ 6-24 ຄູນໃຫ້ 42 ແລ້ວກໍຖັງລົມຈະໃສ່ເປັນຖັງອາລູ ເປັນວາວປັບໃນ ຖັງ 0.42 ລາວຫັ້ນຈະໃສ່ເປັນລາວ TK ຮົງກົງ ລາວຍາວ 50 ເຊັນ ລາວ 12 ກຽວເດີ ລາວເບີ 2 ມີຮັບປະກັນໃຫ້ລູກຄ້າ. ແລ້ວກໍໂຕເກັບສຽງຫັ້ນກໍໃສ່ໂຕດີນະ. ໂຕນີ້ເກັບໄດ້ປະມານ 85 ຫາ 90 ເປີເຊັນ ເກັບສຽງ. ໂຕຕາຕິໂກ້ນີ້ນ້ຳໜັກປືນຫັ້ນຈະເບົາ ໃສ່ເປັນຖັງອາລູຄືກັນ ແຕ່ວ່ານ້ຳໜັກປືນນີ້ຈະເບົາກວ່າໂຕ MC ກັບ K2 ແລ້ວກໍໂຕນີ້ນີ້ ຖ້າວ່າລູກຄ້າມັກໂຕທີ່ມັນປະຢັດລົມຫັ້ນນະ ໂຕຕາຕິໂກ້ນີ້ເດ້ ປະຢັດລົມແຮງ. ທາງໄທນີ້ກໍສາມາດດຶງໄດ້ພັບໄດ້ ດຶງແລ້ວກໍປ່ອຍມັນຈະຄ້າງເດ້ ແລ້ວກໍພັບ. ໂຕຕາຕິໂກ້ນີ້ຈະດີກວ່າໂຕ MC K2 ນະ ແຕ່ວ່າລາຄາກໍຈະສູງກວ່າ. ໂຕນີ້ເປັນໂຕອອກໃໝ່ປີ 2026 ເລີຍ ໂຕນີ້ນະ ຮັບປະກັນໃຫ້ລູກຄ້າ. ແລ້ວກໍຕໍ່ໄປຈະເປັນໂຕຕາຕິໂກ້ຄືກັນ ແຕ່ວ່າໂຕນີ້ຈະໃສ່ເປັນຖັງ ຖັງເປັນຖັງຄາບອນ ເປັນໂຕຖັງດີຫັ້ນນະ. ແລ້ວກໍກ້ອງສ່ອງກໍຈະໃສ່ເປັນກ້ອງ BSA ເປັນໂຕກ້ອງດີ. ກະບອກນີ້ຈະເປັນຕາຕິໂກ ຖັງຄາບອນ ກ້ອງ BSA ນະ. ຖັງເປັນຖັງຄາບອນ 0.5 ສ່ວນກ້ອງມັນຈະເປັນກ້ອງ BSA ຂະໜາດຂອງກ້ອງເປັນ 4-14 ຄູນໃຫ້ 44 ເດີ ໂຕນີ້ນະ ເປັນກ້ອງທີ່ມີໄມຈ້ຳຢູ່ໃນ. ສ່ວນໂຕເກັບສຽງຈະໃສ່ເປັນໂຕປາຍເປັນສີເຫຼືອງແບບນີ້ນະ ໂຕນີ້ແຮງງາມເລີຍ. ສ່ວນເລື່ອງເກັບສຽງນີ້ກໍຄືກັນເລີຍ ປະມານ 85 ຫາ 90 ເປີເຊັນ. ໂຕນີ້ກໍຈະມີແມັກໃສ່ລູກ ແລ້ວກໍທາງໄທນີ້ກໍພັບໄດ້ດຶງໄດ້ເດີ. ໂຕນີ້ກັບໂຕ 8 ລ້ານ 5 ນີ້ເປັນລຸ້ນດຽວກັນເລີຍ ຕ່າງແຕ່ກ້ອງສ່ອງກັບໂຕຖັງລົມ. ໂຕນີ້ງາມ ແລ້ວກໍຖັງລົມ ຖັງຄາບອນນີ້ນ້ຳໜັກເບົາ ແລ້ວກໍມັນຈະຍິງໄດ້ຫຼາຍນັດກວ່າ. ຖ້າວ່າລູກຄ້າຢາກໄດ້ ສອບຖາມທາງເບີ WhatsApp ຂອງພໍ່ຄ້າເດີ ແລ້ວພໍ່ຄ້າຈະບອກລາຍລະອຽດໃຫ້. ສ່ວນລາຄາກໍພໍ່ຄ້າກໍບໍ່ໄດ້ຂາຍແພງນະ ຂາຍພໍຟັງນີ້ລະ ຕົວນີ້ນະ. ແນວສົນໃຈລະແຊັດຫາພໍ່ຄ້າທາງເບີແອັບໄດ້.